ຫາງໄປສວຍເລີຍ ຍາວຢຽດ. ມານອີກ ອັນນີ້ເຫັນອົມ ຄືນທີສອງນີ້ພີ່ນ້ອງນີ້ ມານອີກ ໂຕທີສອງ ມາຄືນແລກກັນໂຕ ຄືນນີ້ກໍລືມກະທົງເຄື່ອງ ອຸປະກອນ. ກາບທັກທາຍສະບາຍດີ ແລະ ສະຫວັດດີໝູ່ສູ່ທຸກຄົນ. ພົບກັບຂ້າພະເຈົ້າ ກາວສອງປາກສະໜານະ ກັບບັນຍາກາດຕອນເຊົ້າໆ ທຸກຄົນ. ມື້ນີ້ກະເວລາກໍປະມານ 7 ໂມງກວ່າໆແຫຼະ ແຕ່ວ່າມື້ນີ້ຫັ້ນ ທາງທີມງານຫັ້ນຍັງທັນໄດ້ມານະທຸກຄົນ ທັນໄດ້ມາ ແຕ່ໄປຫາເລາະຫາການເທື່ອ ເພາະວ່າທາງພັນລອຍກັບພັນສັກເພິ່ນຂຶ້ນທາງພູເຂົ້າຈີ່ພີ້ນະ ທາງພັນລອຍເພິ່ນກໍໄປທາງພູສະໂກ ເພາະວ່າຫາຢາມກັບນະ ເພາະວ່າເຮົາຖ້າຢູ່ບ່ອນແຫຼະ ເພາະວ່າເຮົາຢູ່ບ່ອນບໍ່ໄດ້ໄປຄືນນີ້ກໍໄດ້ໄປ ເພາະວ່າເຮົາມານທຸກຄົນ ມານເຫັນກໍເລີຍຢູ່ບ່ອນເລີຍນະ ເພາະວ່າໃຫ້ປະໃຫ້ແຕ່ທີມງານໄປ ແຕ່ຕອນເຊົ້າເພິ່ນຊິຢາມກັບມາເລີຍວ່າ ເຮົາຖ້າຢູ່ບ່ອນ. ມື້ນີ້ຊິພາທຸກຄົນມາເບິ່ງຖ້ຳທຸກຄົນ ຖ້ຳ ແລ້ວກະປະຫວັດຄວາມເປັນມາຂອງຖ້ຳນະ ຖ້ຳກໍຄືຖ້ຳເທິງທຸກຄົນ ແຕ່ວ່າມີຄວາມເປັນມາຄືກັນເດ້ ວ່າເຮົາຊິມາຖ່າຍໃຫ້ພີ່ນ້ອງເຮົາໄດ້ເບິ່ງນະ. ຕາເວັນຂຶ້ນງາມທຸກຄົນເດ້. ທາງພຸ້ນເປັນທາງບ້ານເຮົາທຸກຄົນ ທາງພຸ້ນເດ້ ທາງພຸ້ນ. ອັນນີ້ເປັນພາກພູສະໂກເດ້ ປ້ອມສະໂກ ປ້ອມສະໂກ. ອັນນີ້ທາງລົງໄປພຸ້ນກໍທາງກຸເລາະຫົວຊັນນະ ທາງພຸ້ນ ໄກຈາກພີ່ນ້ອງເຮົາຝັ່ງໄທທຸກຄົນ ປະມານ 100 ກວ່າກິໂລນະ ໄປຮອດ ກໍຄືຕົງຂ້າມກັບອັນນັ້ນ ອັນຫຍັງ ພູບ້ານແກ້ງຫຍ້າພືດທຸກຄົນ ຂ້າມໄປນັ້ນກໍພາກອັນຫຍັງເອີ້ນວ່າ ປາກລາວ່າ ດົງນານີ້ແຫຼະ ປາກແຊງ ກໍໄກເຕີບໄດ໋ໄປ ແຕ່ວ່າເຮົາຢູ່ຈຸດນີ້ນະ. ອັນນີ້ແມ່ນພູເຂົາແຫມ ອັນນີ້ພູເຂົາແຫມ ພູເຂົາແຫມຢູ່ເທິງພຸ້ນແຫຼະທຸກຄົນ ກໍໄກປະມານ 2-3 ກິໂລແຫຼະ ຍ່າງຮອດ. ຊິພາພີ່ນ້ອງເຮົາມາເບິ່ງອັນນີ້ ຖ້ຳນ້ຳຊະກ່ອນທຸກຄົນ ນີ້ຖ້ຳນ້ຳນະ ມີສອງຖ້ຳນີ້ ຖ້ຳເທິງກໍໄດ້ ມາເບິ່ງຖ້ຳນ້ຳກ່ອນ. ໂອ້ ນີ້ ເວລາຝົນຕົກບໍ່ແຮງຫັ້ນ ເຂົາຊິພັກເຊົາຢູ່ພີ້ທຸກຄົນ ນີ້ນະ ໄທບ້ານໄທເມືອງເຂົາມາຢູ່ນີ້ ຢູ່ຖ້ຳນີ້ນະ ນີ້ ນອນຢູ່ນີ້ໄດ້ ນອນໄດ້ຫຼາຍຄົນ ນີ້ຢູ່ແປ້ນປີກ ປີກສອງ ປີກສອງຜືນ ສອງໃບ ສອງແຜ່ນ ໃຫ້ປີກສອງແຜ່ນທຸກຄົນ. ອັນນີ້ນອນໄດ້ໜຶ່ງ ສອງ ສອງຄົນນີ້ ອັນນີ້ກໍນອນໄດ້ອີກຜູ້ໜຶ່ງ ໄດ້ອີກຜູ້ໜຶ່ງ. ແຕ່ວ່າຍາມຝົນນີ້ນ້ຳບໍ່ຮອດທຸກຄົນ ພຸ້ນເດ້ ນ້ຳໄຫຼພຸ້ນແຫຼະ ຖ້າບໍ່ໃຫ້ມາແມ່ນເດືອນ 9 ເດືອນ 10. ສ່ວນຫຼາຍແມ່ນເດືອນ 9 ເດືອນ 10 ນີ້ເຂົາຊິບໍ່ຄ່ອຍຢູ່ ເພາະວ່າມັນໜາວທຸກຄົນ ໜາວເດ້ຢູ່ຈຸດນີ້ ໜາວມັນຊຸ່ມເລີຍເດ້. ມັນເປັນເຫຼືອຫີນ ນອນໄດ້ກະ ແຕ່ວ່າພື້ນທີ່ກວ້າງ ແຕ່ວ່າບ່ອນນອນມັນນອນໄດ້ບໍ່ຫຼາຍຄົນທຸກຄົນ. ກໍເຂົ້າໄປເບິ່ງມື້ນີ້ ພາທຸກຄົນໄປເບິ່ງຖ້ຳໃຫຍ່ທຸກຄົນ ຖ້ຳທີ່ວ່າອາໄສຢູ່ປະຈຳເລີຍ. ສ່ວນຫຼາຍແມ່ນພວກອັນນັ້ນ ໄທບ້ານ ຄົນໃນບ້ານເຂົາເອົາ ປັດຈຸບັນນີ້ເຂົາເອົາງົວເອົາຄວາຍມາລ້ຽງບໍລິເວນນີ້ແຫຼະທຸກຄົນ ທົ່ວເບິດເດ້ ແຖວພູເຂົ້າຈີ່ ພູອັນນັ້ນຫຍັງ ພູດາວແຈ້ງ ແຖວນີ້ນະ ແມ່ນເບິດ ປ່າຊ້າຫຍັງແມ່ນເບິດ ຂຶ້ນແຖວຕີນສະໂກນີ້ ງົວຄວາຍເຕັມເບິດເດ້ ຍາມລະດູດຳນາ ເພາະວ່າເຂົາບໍ່ມີເວລາເບິ່ງງົວຄວາຍເຂົາເຈົ້າຫຼາຍ. ລະດູແລ້ງນີ້ເຂົາກໍເອົາເມືອເບິດທຸກຄົນເອີຍ. ເຮົາຊິຍ່າງໄປຫາຖ້ຳໃຫຍ່ກ່ອນ ໄລຍະໄກກະຫ່າງກະປະມານ 100 ແມັດຫັ້ນແຫຼະ ຄວາມໄກ 100 ແມັດເຄັ່ງໆຢູ່ແຫຼະ. ວ່າຖ້ຳໃຫຍ່ຫັ້ນເປັນບ່ອນຢູ່ປະຈຳເລີຍ. ອັນນີ້ເປັນຫີນຂອງປະຊາຊົນໃນບ້ານນະ ແຖວບ້ານເຂົາກອງ. ເອົາ ຢູ່ດີມີແຮງ ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີ ປົກປັກຮັກສາລູກຫຼານ ໂຊກມີໝານເດ້. ຂໍກິນຂໍຢາກນຳ ມາມື້ນີ້. ໄປ ຊິຍ່າງໄປຫາຖ້ຳພຸ້ນແຫຼະ. ຫຼາຍຄົນອາດຊິເຄີຍເຫັນນະ ຖ້ຳທຶງ ເພາະວ່າຢູ່ຄລິບຂອງພໍ່ບ້ານນ້ອງ ແລະ ຄລິບຂອງນາຍພັນກະປູເພິ່ນຈະຖ່າຍນະ ທີ່ພັກຢູ່ອາໄສ ກວ້າງເດ້ທຸກຄົນ. ໂອ້ ນອນໄດ້ແຕ່ພີ້ໄປ ນີ້ ມາພີ້ເລີຍ. ໂອ້ ຄວາມກວ້າງນີ້ລະດັບ 30 ແມັດ ຄວາມກວ້າງທຸກຄົນເດ້. ຍາມຝົນນີ້ຢູ່ໄດ້ສະບາຍ ສ່ຳຊິຝົນຕົກຝົນນີ້ ສ່ຳເຮືອນຫຼັງໜຶ່ງແລ້ວນະ. ເພາະວ່າຍາມຝົນນີ້ເຂົາຊິບໍ່ໄດ້ລົງໄປລຸ່ມພຸ້ນແຫຼະທຸກຄົນ ໄປລົງໄປລຸ່ມ ເພາະວ່າເຂົາອາໄສກິນນ້ຳຢູ່ນີ້ແຫຼະ. ນີ້ນ້ຳ ເພາະວ່າເຂົາຕັກ ເພາະມັນນ້ຳມັນຍ້ອຍລົງເລີຍນະ ຍ້ອຍລົງນີ້ແລ້ວກໍເອົາແນວໂຕ່ງ ກະຕຸກກະຕິກໂຕ່ງນີ້ ມັນຍ້ອຍລົງ ເປັນຖ້ຳເລິກເດ້. ເຄື່ອງຂອງເຂົາເຈົ້າບໍ່ທັນໄດ້ເອົາເມືອ ເສື້ອຜ້າໜ້າແພ ຫິ້ງ ເວລາເຂົາມາທຸກຄົນ ຍາມຝົນ ຫາກິນຫາຢາກ ເຂົາຈະໄດ້ອີ່ຫຍັງ ນີ້ ເຂົາຈະຍ່າງຢູ່ນີ້ເລີຍ. ອັນນີ້ເປັນບ່ອນທີ່ວ່າເຂົາກິນເຂົ້າ ບ່ອນກິນເຂົ້າໂດຍສະເພາະທຸກຄົນເຮັດ. ອັນນີ້ຄົນລຸ້ນໃໝ່ເດ້ ຄົນມາຢູ່ເດ້. ອັນນີ້ເປັນບ່ອນຄົນລຸ້ນໃໝ່ມາຢູ່ ມາເຮັດຢູ່ ທີ່ຢູ່ທີ່ນອນ. ນີ້ ນີ້ ນອນໄດ້ສະບາຍ ເປັນພື້ນທີ່ກວ້າງ ຄົນລຸ້ນໃໝ່ເບິດ. ນີ້ມຸ້ງທັນໄດ້ກູ້ ກາງໄວ້ເລີຍ. ໂອ້ ເຄື່ອງຂອງຫວດກະຍັງ ເຂົາບໍ່ໄດ້ເອົາເມືອ ເພາະວ່າພໍໄດ້ມາກະເອົາໄປໃຊ້ໄດ້ ແລ້ວກະເອົາມາມ້ຽນບ່ອນເກົ່າທຸກຄົນ. ນີ້ ໝໍ້ແຫ້ງແຕ່ກະໂປະ ກວ້າງ ຄັນຊິນອນ ຖືວ່າໄກ່ກະຄັນເລີຍໄກ່ພຸ້ນນະ. ໂອ້ ນົກກະຫຼາຍເດ້. ເຮົາຊິລໍຖ້າທີມງານມານະ ເພາະວ່າຈັນລອຍກັບອັນນັ້ນ ບໍ່ສັກກະຍັງໄປຢາມກັບຢູ່ ພາລອຍກະກຳລັງຂຶ້ນໄປຢາມຢານີ້ທຸກຄົນ. ຂອງເພິ່ນປະມານ 10 ກວ່າຫຼັງນະ ຂອງພາລອຍນີ້ປະມານ 20 ຫຼັງ. ຢາມຈັກຊິຖືບໍ່ຖືນະ ເພາະວ່າເດືອນກະຕົກກະປະມານ 11 12 ໂມງຈຶ່ງຕົກ. ເພາະວ່າມັນມີເວລາຫາກິນບໍ່ຫຼາຍ ອັນນີ້ພວກອັນໜູທຸກຄົນ ຫຼືວ່າສັດທັງຫຼາຍ ຄືໝີນຫໍນີ້ມັນຈະບໍ່ອອກເດ້ ໜູ ເຮົາໃສ່ຕາມຖ້ຳແຄ່ນີ້ ມັນມືດ ຖ້າມັນແຈ້ງມັນບໍ່ອອກ. ມື້ນີ້ຊິມາເລົ່າປະຫວັດຄວາມເປັນມາທຸກຄົນ ປະຫວັດຄວາມເປັນມາຂອງຖ້ຳນະ ຖ້ຳທຶງ ເປັນຫຍັງເຂົາຈຶ່ງວ່າຖ້ຳທຶງນະ ເພາະວ່າຕາມບູຮານເພິ່ນໄດ້ເລົ່າສືບທອດກັນມານະ ຕັ້ງແຕ່ຜູ້ເຖົ້າຜູ້ແກ່ພຸ້ນແຫຼະ ຜູ້ເປັນພໍ່ເປັນແມ່ ປູ່ຍ່າຕາຍາຍເຮົາເລົ່າມາ ເລື່ອງເຂົາເອີ້ນຖ້ຳທຶງ. ແຕ່ກີ້ແຕ່ກ່ອນນະມີຄົນໃນບ້ານນັ້ນແຫຼະທຸກຄົນ ຄົນບ້ານເຮົານີ້ແຫຼະ ບ້ານທີ່ວ່າຂ້າພະເຈົ້າຢູ່ນັ້ນແຫຼະ ມາຢູ່ນີ້ແຫຼະສອງຄົນ ເພິ່ນວ່າປູ່ຍ່າຕາຍາຍນະ ຢູ່ ອາດຊິແມ່ນອາຍຸນີ້ ເລົ່າສືບທອດກັນມານີ້ ພໍ່ຂອງພໍ່ເຮົາກໍຍັງບໍ່ແມ່ນເດ້ທຸກຄົນ ຂອງພໍ່ຂອງພໍ່ສາມເທື່ອ ປະມານສາມຊົ່ວສີ່ຊົ່ວອາຍຸ ຫຼືຫ້າຊົ່ວອາຍຸຄົນພຸ້ນແຫຼະ. ຕາມປະຫວັດໂຕນີ້ນະ ປະຫວັດໂຕນີ້ ຫ້າຊົ່ວຫົກຊົ່ວພຸ້ນແຫຼະ ເຂົາເລົ່າ ເພາະວ່າແຕ່ຄາວແຕ່ກ່ອນນັ້ນ ຂອງກິນຂອງຢາກກໍອຶດເດ້ທຸກຄົນ ອຶດໂຕນີ້ນະ ອຶດແຕ່ວ່າເຂົ້ານະ ແນວກິນແນວຢາກ ອຶດແຕ່ເຂົ້າແຫຼະ ແຕ່ວ່າສັດສາວາສິ່ງນັ້ນຫຼາຍ. ພານນີ້ບໍ່ແມ່ນຊິເອົາຄືເຮົາເອົາປືນເອົາຫຍັງຍິງໄດ໋ ໜ້າໜອງ ໜ້າໜອງໄດ້ໃຊ້ແຕ່ກ່ອນ ໃຊ້ໜ້າໜອງເອົາຍິງແຕ່ກ່ອນນະ. ວກບໍ່ມີ ພວກບໍ່ໄດ້ເປັນອັນນັ້ນ ທະຫານຈັ່ງຊີ້ນະ ກອງຫຼອນບ້ານຊີ້ ບໍ່ໄດ້ເປັນ ໃສ່ໜ້ານ້ອງກໍໄດ້ຍິນ. ສອງຄົນມາຢູ່ນີ້ ຜົວເມຍ ຄູ່ຜົວເມຍມາຫາ ອຶດເຂົ້າເດ້ທຸກຄົນ ອຶດເຂົ້າອຶດນ້ຳ ກໍເລີຍພາຄອບຄົວມາຢູ່ນີ້ ຢູ່ຖ້ຳຫຼັງນີ້ນະ ຖ້ຳນີ້ແຫຼະ ແຕ່ມັນບໍ່ໄດ້ເປັນ ມີແຕ່ໂງ່ນຫີນນີ້ແຫຼະທຸກຄົນ ໂງ່ນຫີນສອງກ້ອນ ແຕ່ວ່ານອນໄດ້ສອງຄົນ ອາໄສຢູ່ ບໍ່ໄດ້ມີເດ້ໄມ້ທີ່ວ່າຊິໄປເອົາໄມ້ເອົາຫຍັງມາກາດນອນ ບໍ່ມີທຸກຄົນ ນອນແບບວ່າເປັນທຳມະຊາດໄປເລີຍ ເພາະວ່າຢູ່ສອງຄົນຕາຍາຍ ກະອາໄສມາຂຸດກ້ອຍທຸກຄົນ ເຮັດກ້ອຍນະ ຂຸດກ້ອຍ ກ້ອຍຢູ່ນີ້ແຫຼະ ແລ້ວກະເຮັດກິນ ພໍໄດ້ບັນເທົາຊີວິດໄປວັນໆ ຄົນແຕ່ກ່ອນຫັ້ນໃດ ຢູ່ນີ້ ຕຳນານຢູ່ນີ້ນະທຸກຄົນ ກະພາກັບຄອບຄົວມາຢູ່ນີ້ສອງຄົນ ເຮັດຂຸດກ້ອຍ ກິນອີ່ຫຍັງກະຢູ່ນີ້ປະຈຳເລີຍ ໝາຍວ່າຄົນແຕ່ກ່ອນຢູ່ ອາໄສຢູ່ ຫຼັງຈາກນັ້ນກະສືບທອດກັນມາ ມາເລີຍ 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 ຄົນຜູ້ດັ່ງກ່າວຊື່ທຶງນີ້ແຫຼະທຸກຄົນ ເອີ້ນວ່າທຳທຶງ ທຳທຶງເລີຍ ຊື່ເພິ່ນຫັ້ນ ບໍ່ແມ່ນຊື່ທີ່ຕັ້ງເອງເດ້ນີ້ ຊື່ຂອງຄົນ ຊື່ຂອງຄົນທີ່ວ່າຢູ່ນີ້ແຫຼະ ເຂົາມາຢູ່ນີ້ກັບເມຍ ກັບຄອບຄົວມາຢູ່ນີ້ ກະເລີຍຕັ້ງຊື່ໂຕນີ້ເປັນຖ້ຳເພິ່ນເລີຍ ເພາະວ່າຖ້ຳແຕ່ລະຖ້ຳມັນບໍ່ຕັ້ງຊື່ຄົນ ກະຕັ້ງຊື່ເຄື່ອງຂອງຕ່າງໆ ຄືຕົວຢ່າງວ່າຖ້ຳອີ່ຫຍັງ ຖ້ຳໂລງເນາະ ຖ້ຳໂລງ ຖ້ຳໂລງກະມີນະທຸກຄົນ ເຂົາເອົາໄວ້ແບບວ່າເປັນໂລງໄມ້ກະໂຍງຢູ່ເທິງເລີຍທຸກຄົນ ສູງປະມານ 20-30 ແມັດ ຖ້າຢາກເຫັນກະຄືຂຶ້ນໄປເບິ່ງນະ ແຕ່ວ່າພຸ້ນແຫຼະ ຢູ່ມະນຸດພຸ້ນແຫຼະທຸກຄົນ ພາກຫ້ອງພຸ້ນນະ ແຖວໆອັນນັ້ນ ບວມພຸ້ນນັ້ນແຫຼະ ແຕ່ວ່າເຮົາໄປບໍ່ທັນຮອດ ພໍເທື່ອ ທັນເຫັນສ່ຳໃດ ຖ້າມີໂອກາດຊິພາພີ່ນ້ອງເຮົາໄປເບິ່ງກ່ອນ ຖ້ຳໂລງ ກະມີຖ້ຳທີ່ນີ້ ມີຖ້ຳອີ່ຫຍັງ ຖ້ຳຫົວຫີນກອງ ຫົວຫີນກອງກະໃກ້ໆແຫຼະທຸກຄົນ ກັບຄົນໃນບ້ານ ຄົນແຕ່ກ່ອນນັ້ນແຫຼະ ເຂົາເອົາຫີນມາກອງ ກອງ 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 ເປັນຖ້ຳໃຫຍ່ ກະມີໄທບ້ານໄທເມືອງຫັ້ນແຫຼະ ເຂົາບູຊາ ຄືເຮົາກອງຢາແຫຼະທຸກຄົນ. ຖືວ່າຖ້ຳນີ້ຫັ້ນ ເວລານອນຜູ້ດຽວ ເຂົາຈະບໍ່ນອນເດ້ທຸກຄົນ ຖ້ຳເທິງນີ້ນະ ເຂົາມານີ້ ຖ້າມານອນຜູ້ດຽວນີ້ ເຂົາບໍ່ໄດ້ນອນ ເພາະວ່າໄທບ້ານຫັ້ນ ຄົນປັດຈຸບັນນີ້ ຕົວໄມ້ເຕະໜ້າຖ້ຳທຸກຄົນ ນີ້ໃກ້ໆນີ້ນະ ເຂົາໄປປ້ຳເອົາ ປ້ຳນີ້ຕອນກາງຄືນມັນມາເປັນ ເຂົານອນຢູ່ນີ້ ເວົ້າເລື່ອງມະນາວແຕກ ຄົນເຖົ້າມາຢູ່ນີ້ ຄົນລຸ້ນໃໝ່ແຫຼະ ມັກມາລ້ຽງງົວລ້ຽງຄວາຍແຫຼະທຸກຄົນ ພໍດີ ຫຼັງຈາກເຂົາປາດໄມ້ ເຂົາເອົາໄມ້ໄປແລ້ວນະ ໄມ້ເຕະໜ້າຖ້ຳ ໄມ້ໃຫຍ່ເດ້ ລະດັບອຸ້ມໄປແຫຼະ ປາດມາແລ້ວ ເຂົານອນກາງຄືນນີ້ນະ ມີຄົນເປັນຫົວໂຄມນັ້ນແຫຼະ ມາກຶ່ງໄມ້ ກຶ່ງໂຄມ ຈົນມາປະມານ 3 ໂມງ 4 ໂມງພຸ້ນນະ ໝໍຊິແຈ້ງແລ້ວ ມາກຶ່ງຫັ້ນນະ ເພາະວ່າເພິ່ນມາເບິ່ງໄມ້ ໃນໃຈມັນຢາກນຳພຸ້ນແຫຼະ ມັນມີເຈົ້າຂອງທຸກຄົນ ຖ້ຳແຕ່ລະຖ້ຳມີເຈົ້າຂອງເດ້ ຄົນຜູ້ເຖົ້າຜູ້ແກ່ກໍຖ້າວ່າຜູ້ດຽວນີ້ຈະບໍ່ກ້ານອນ ນອກຈາກຄົນໃຈເດັດເດີທຸກຄົນ ໃຈເດັດບໍ່ຢ້ານນະ ຫຼືວ່າສອງຄົນສາມຄົນຈັ່ງຊິກ້ານອນ ມັນບໍ່ ກໍມັນກໍອຳທຸກຄົນ ອຳເດ້ ຖ້າເຮົາບໍ່ຄອບບໍ່ຫຍັງ ໜຶ່ງມາເຮົາຕ້ອງຄອບກ່ອນ ຄອບເດ້ທຸກຄົນ ຄອບ ຫຼືວ່າເຮົາທ່ອງນະໂມ ທ່ອງນະໂມສາມເທື່ອແລ້ວຈັ່ງຄອບ ຂໍເພິ່ງພາອາໄສ ຂໍນອນຂໍຫຍັງຫັ້ນແຫຼະທຸກຄົນ ເຮົາເວົ້າໄປນະ ກໍຖືວ່າເຮົາຄອບ ບໍ່ວ່າຜີຫຍັງກໍຢ່າ ຖ້າເຮົາຄອບ ໝາຍຄວາມວ່າເຮົາໄປເພິ່ງເຮືອນເຂົາ ໄປຢູ່ນຳເຂົາ ເຂົາຈະເບິ່ງເຮົານີ້ນະ ເວລາເຂົ້າປ່າ ເປັນສິ່ງສຳຄັນ ເຮົາຕ້ອງຄອບກ່ອນ ຖ້າເຮົາບໍ່ຄອບ ໂອ້ ເຮົານອນໂລດນີ້ ເຮົາຝັນໂລດ ມັນຕ້ອງນັ້ນແຫຼະ. ຄືຕົວຢ່າງວ່າເຮົາໄປປ່າໄປຫຍັງນີ້ ເປັນຫຍັງເຂົາຈະບໍ່ໃຫ້ນອນກາງທາງ ທາງຍ່າງນີ້ ໄປນອນນີ້ບໍ່ໄດ້ເດີທຸກຄົນ ຫຼືວ່ານອນຂ້າງໆກໍຢ່າ ນອນຂ້າງໆ ທາງເພິ່ນທ່ຽວນີ້ ທາງຄົນກັບທາງຜີຫັ້ນອັນດຽວກັນ. ຄົນໄປທາງໃດ ຜີໄປທາງນັ້ນແຫຼະ ເພາະວ່າຍາມເຮົາບໍ່ໄດ້ທ່ຽວ ເພິ່ນກໍທ່ຽວນະ ດຽວກັນນັ້ນແຫຼະ. ຖ້າໄປນອນນັ້ນ ມັນມາຕຳແຫຼະ ຄວາມຝັນເຮົາຫັ້ນນະ ໃຜມານອນຂ້າງຂວາງຖອກຂວາງທາງຈັ່ງຊີ້ ອຶດບ່ອນນອນບໍ່ ຢຽບໄປເລີຍແຫຼະ ຈັ່ງຊັ້ນຊະ ຄວາມໝາຍນະ. ອັນນີ້ຖືວ່າເຮົາລະວັງເວລາເຂົ້າປ່າ ກະເລື່ອງສິ່ງທີ່ວ່າເຮົາບໍ່ຮູ້ກະຫຼາຍ ຜູ້ເຖົ້າເລົ່າ ແຕ່ເຮົາຊິເລົ່າປະຫວັດຄວາມເປັນມາຂອງຖ້ຳເທິງຫັ້ນ ອາດຊິເປັນສ່ຳນັ້ນສ່ຳນັ້ນແຫຼະ ທຸກຄົນ ເວົ້າໃຫ້ຟັງນະ. ເປັນຄົນເຖົ້າຄົນແກ່ ແຕ່ຄົນປັດຈຸບັນນັ້ນແຫຼະ ເຂົາມາຢູ່ຫຼາຍຊົ່ວໆອາຍຸ ປະມານສອງຊົ່ວສາມຊົ່ວ ຫຼືວ່າຫຼາຍກວ່າຫັ້ນ ເພາະວ່າຄົນລຸ້ນເກົ່າ ປູ່ຍ່າຕາຍາຍເຮົາຫັ້ນ ເລົ່າສືບທອດກັນມາ ສືບທອດກັນມາ ກໍມີຄົນໃນບ້ານສອງຄົນຊື່ເທິງ ປັດຈຸບັນນີ້ເສຍໄປແລ້ວ ແຕ່ວ່າລຸ້ນກ່ອນ ກ່ອນໆ ປະມານ 300-400 ປີພຸ້ນນະ ຕໍ່ໆ ແຕ່ເຂົາອຶດເຂົ້າອຶດນ້ຳພຸ້ນແຫຼະທຸກຄົນ. ເພາະວ່ານາເຂົາເຈົ້າບໍ່ໄດ້ຫຼາຍໃດ ເຮັດເຂົ້າ ເຮັດໃສ່ກະສອບ ໃສ່ກະບຸງຫັ້ນນະ ເປັນທໍ່ເປັນຫຍັງນັ້ນແຫຼະ ໃສ່ກະຕ່າ ໄດ້ເຂົ້າກໍຊິປະມານ 100 ກະຕ່າ 100 ອີ່ຫຍັງແຫຼະ ເອີ້ນວ່າຫຍັງ ກະເປົາ ບໍ່ເຖິງ ບໍ່ແມ່ນກະເປົາດອກ ກະທໍ່ ເອີ້ນກະທໍ່ ໃສ່ກະທໍ່. ບັດນີ້ບໍ່ກຸ້ມປີ ບໍ່ກຸ້ມປີ ອຶດເຂົ້າອຶດນ້ຳ ຈຳເປັນຂຶ້ນມາຫາຂອງປ່າຂອງດົງ ຂອງປ່າຂອງດົງເມືອກິນ ກໍຢູ່ປະຈຳເລີຍ ຄັນເມືອກໍບໍ່ມີແນວກິນ ເຂົ້າກໍອຶດ ຈຳເປັນຂຸດກ້ອຍແຫຼະ ໜຶ່ງ ຢຽບແຖວໂບກນີ້ ໂບກນີ້ແຫຼະ ເຂົາຢຽບເດ້ ກ້ອຍເຂົາຢຽບ ຢຽບ ຢຽບ ແລ້ວກໍ ຈັກເຂົາເຮັດຈັ່ງໃດແຫຼະ ເຂົາໃສ່ເກືອບໍ່ທຸກຄົນ ໃຫ້ມັນຢາງ ຫຍັງເຂົາເອີ້ນວ່າ ຢາງມັນອອກເບິດ. ຫຼັງຈາກນັ້ນກໍເຂົາໝັກໄວ້ປະມານ 3-4 ມື້ໄດ້ຊິກິນໄດ້ 3-4 ມື້ເອົາຂຶ້ນມາແລ້ວກໍໜຶ້ງ ໜຶ້ງກິນ. ຖ້າມີເຂົ້າໜ້ອຍໜຶ່ງກໍປັ້ນ ຫຼືວ່າປະສົມກັບເຂົ້າຈັ່ງກິນ. ເຄື່ອງປ່າຂອງດົງກໍຄືອາຫານປາປູປາ ມັນມີສົມດຸມສົມບູນຢູ່ນີ້ ແຕ່ຄາວແຕ່ກ່ອນ. ປັດຈຸບັນນີ້ ໂອ້ຍ ຫາກໍຍັງຍາກເລີຍ ປາກໍໄດ້ ໝູ່ໃຊ້ເຄື່ອງມືທັນສະໄໝ ເຮົານີ້ບໍ່ວ່າແຫຼະ ເຮົາໄປອາໄສແຕ່ວ່າ ໄດ້ກໍເອົາ ບໍ່ໄດ້ກໍຢ່າ ຫາພໍໄດ້ກິນ ບໍ່ໄດ້ຫວັງຊິໄປຂາຍໄປຫຍັງດອກທຸກຄົນ ບໍ່ຫວັງດອກ. ເບິ່ງທຳມະຊາດໄປແຫຼະ ຖ່າຍທຳມະຊາດໄປ ໄດ້ກໍເອົາ ບໍ່ໄດ້ກໍບໍ່ວ່າກັນ. ຄືເອີ້ນນີ້ ມັນຊິຕໍ່ກັນເລີຍເຂດນີ້ທຸກຄົນ. ອັນນັ້ນຄືເອີ້ນວ່າດ່ານມະຫາວົງ ວ່າຜູ້ເຖົ້າເພິ່ນເລົ່າໃຫ້ຟັງນະ ດ່ານມະຫາວົງຫັ້ນເປັນຄົນທີ່ວ່າ ເວົ້າແລ້ວເປັນໂຈນນະທຸກຄົນ ຫາລັກງົວລັກຄວາຍເຂົາ ລັກແລ້ວກໍມາຂາຍຢູ່ພີ້ໃດ໋ ຂ້າມມາພີ້ ຂ້າມທາງພີ້ ເພາະວ່າທາງເຮົາໄຕ່ຊຸມື້ນີ້ ບໍ່ແມ່ນທາງທີ່ວ່າໃໝ່ ທາງເກົ່າຂອງຄົນແຕ່ກ່ອນ ລັກງົວລັກຄວາຍຄັບ ເອີ້ນວ່າຢ່າງໜຶ່ງກໍຄືໂຈນຫັ້ນນະ ໂຈນທີ່ວ່າລັກຂອງໄທບ້ານໄທເມືອງມາຂາຍ. ເລື່ອງວິຊາອາຄົມນີ້ບໍ່ຕ້ອງຫ່ວງທຸກຄົນ ເພິ່ນ ເພາະວ່າຊື່ຂອງເພິ່ນຫັ້ນ ວົງ ຊື່ວົງ ຄົນບ້ານ ເຂົາເອີ້ນວ່າຄົນບ້ານຫຍັງ ພຸດທະແຈ້ງນີ້ແຫຼະ ຖ້າຈື່ບໍ່ຜິດ ຄືນ້າບ່າວເພິ່ນເວົ້າໃຫ້ຟັງນະ ດ່ານມະຫາວົງ ມະຫາວົງເພິ່ນວ່າ ເປັນຄົນທີ່ວ່າມີວິຊາອາຄົມ ຍິງນີ້ບໍ່ເຂົ້າ ແທງບໍ່ເຂົ້າ ທຸກຄົນເອີຍ ໄປຕາຍ ຕາຍ ຈັກຕາຍເລື່ອງຫຍັງເນາະ ຊິຕາຍເລື່ອງໃດເນາະ ກໍໂຕນີ້ມັນຊິບໍ່ຮູ້ຄືກັນທຸກຄົນ ຈັກໄປຕາຍເລື່ອງໂຕໃດ ແຕ່ວ່າມີ ນ້າບ່າວບໍ່ຈື່ ນ້າບ່າວເລົ່າໃຫ້ຟັງ ເພາະວ່າທາງຜູ້ເຖົ້າຜູ້ແກ່ເພິ່ນເລົ່າໃຫ້ຟັງ ແຕ່ວ່າເຮົາກໍບໍ່ໄດ້ຮູ້ໃດ ຄັນວ່າບໍ່ເລົ່າໃຫ້ຟັງ ເຮົາກໍຖາມ ຢາກຮູ້ວ່າ ເປັນຫຍັງເຂົາຊິເອີ້ນດ່ານມະຫາວົງ ເປັນຫຍັງຊິເອີ້ນວ່າດ່ານສະແຫວງ ເປັນຫຍັງຊິເອີ້ນວ່າຖ້ຳເທິງ ນີ້ແຫຼະ ມັນເປັນຄວາມເປັນມາຈັ່ງຊີ້ແຫຼະທຸກຄົນ ເປັນຄົນທີ່ວ່າເປັນຫົວໜ້ານະ ຫົວໜ້າໂຈນ ສ່ຳປືນນີ້ ເຈົ້າຊິຍິງ ປືນນີ້ບໍ່ໄດ້ຖືກ ບໍ່ໄດ້ເຂົ້າ ຍິງໄປກະ ມັນຄືຊຸມື້ນີ້ ໂອ້ ມັນບໍ່ນັ້ນ ມັນບໍ່ຖືກ ກໍຄືເບເຮົານີ້ເນາະ ມັນຍິງໄປນີ້ ມັນຕົກໃກ້ໆເດ້ທຸກຄົນ ຕົກແຕ່ມັນບໍ່ແຕກຫັ້ນນະ ບໍ່ຕາຍເດ້ ພວກມີຂອງ ແຕ່ຄົນແຕ່ກ່ອນມີຂອງເດ້. ຄືຊຸມື້ນີ້ ໂອ້ຍ ໂອ້ຍ ບໍ່ມີດອກທຸກຄົນ ຄົນຊຸມື້ນີ້ຄະລຳບໍ່ໄດ້ ຖືບໍ່ໄດ້ ແຕ່ເກົ່າແຕ່ກ່ອນເຂົາຄະລຳໄດ້ເດ້ ຄົນລຸ້ນກ່ອນ. ທາງມາແຕ່ບ້ານ ໄກ ມາແຕ່ບ້ານກັບມາຮອດພີ້ກໍ ໂອ້ ຫຼາຍກິໂລເດ້. ສ່ວນຫຼາຍຄົນແຕ່ກ່ອນເຂົາຍ່າງມາ ດຽວນີ້ລະລົດລາງຍານພາຫະນະມາຮອດ. ຍາມຝົນນີ້ກໍຄົນຢູ່ປະຈຳເດ້ ນີ້ນະ ທັບນີ້ ຄືແຄມງົວກະຍາມແລ້ງນີ້ບໍ່ໄດ້ກ້ານອນເດ້ທຸກຄົນ. ມັນມີປີນັ້ນນັ້ນ ມັນແລ່ນອີ່ຫຍັງ ຄົນປະມານ ໂອ້ຍ 10 ກວ່າຄົນນອນ ຍາວນີ້ແຫຼະ ແຄມກໍໄດ້ຍາວ. ມັນຂຶ້ນນັ້ນ ຂຶ້ນທາງບັນໄດທຸກຄົນ ແລ່ນຜ່າກາງໂຕນ ປະມານ 3-4 ໂມງ ແລ້ວກໍໂຕນນັ້ນທ່ຽງເລີຍ. ທາງພໍ່ແມ່ ເພາະວ່າໄປເອົາລູກໄປນຳນະ ເອົາລູກໄປນຳ. ໂອ້ຍ ເວົ້າແລ້ວຫົວໜາວແຕກ ຄິດວ່າລູກໂດດທ່ຽງ ຕາຍແລ້ວລູກຂ້ອຍ ຕາຍແລ້ວລູກຂ້ອຍ. ໄປເບິ່ງ ມັນກໍນອນເສີຍ ຄົນໃນບ້ານນັ້ນຊື່ບອບບີ້ນະ ພໍ່ປຸກແມ່ປຸກ ພາລູກໄປນຳ. ລູກກໍບໍ່ທັນໃຫຍ່ດອກ ປະມານອາຍຸປະມານ 11 12 ປີແຫຼະ ກໍພາລູກມາຫາງົວຫາຄວາຍແຫຼະ ລ້ຽງຄວາຍແຫຼະ ມາຈອບງົວ ຈົນວ່າລູກຫັ້ນໂດດລະເມີນະ ລະເມີເພີ້ຝັນ ແຕ່ວ່າຢ້ານໂດດເຮືອນໂດດຫຍັງໂດດຖຽງຫັ້ນນະ ກໍຈົນຮ້ອງນຳວາຍໆ ໄປເບິ່ງລູກນອນເສີຍ ນອນນັ້ນ ເພາະວ່າຫຼາຍຄົນກໍມັນເຮັດໃສ່ເດ້ ເພາະວ່າເຮົາເວົ້າບໍ່ກະລຳ ພໍ້ຫຼາຍຄົນພໍ້ກັນແລ້ວຊິຮູ້ດອກທຸກຄົນ ເບິດແລ້ວເລື່ອງເວົ້າ. ອີກຢ່າງກໍເວລາເຮົາໄປຈອບງົວຈອບຄວາຍຜູ້ໃດກໍ ເຮົາຈ້ຳ ເຮົາຢ້ຳຫັ້ນນະທຸກຄົນ ຈ້ຳຜີຈ້ຳຫຍັງຫັ້ນແຫຼະ ເອີ້ນວ່າຈ້ຳນະ ບໍ່ແມ່ນຢ້ຳ ຈ້ຳຜີ ເອົາເດີ ປົກປັກຮັກສາເດີ. ອັນນີ້ບໍ່ເຫັນກະໃຫ້ເຫັນ ງົວຄວາຍບໍ່ເຫັນກະ ເຂົາຈ້ຳ ແຕ່ລະຄົນຈ້ຳ ຈຳນວນບ່ອນທີ່ວ່າມັນຢູ່ປະຈຳເລີຍ ອາດຈະເປັນແບບວ່າແມ່ຍິງ ເຂົາເຫັນເປັນແມ່ຍິງນະ ເພາະວ່າໄທບ້ານເຂົາເຫັນເຮັດກິນເຮັດຢາກ ເຂົາມາແຕ່ບ້ານ ມາຈອບງົວເຂົາໄປນະ ຕອນຄ່ຳໆ ຕອນແລງ ເຫັນຄືແມ່ຍິງຄົນໃນບ້ານນັ້ນແຫຼະ ເຮັດກິນເຮັດຢາໃນເຮືອນ ໃນຖຽງນັ້ນນະ ໃນແຄມນັ້ນແຫຼະ ໄປໄກໆ ບໍ່ມີໃຜ. ຕັ້ງແຕ່ນັ້ນເລີຍກໍເຈີດເລີຍ ພານກະປູ ພານກະປູກັບອັນນີ້ ພານລອຍບໍ່ໄດ້ກ້ານອນເດ້ ແຄມ. ແຕ່ວ່າເຮົາກໍບໍ່ທັນໄດ້ເຄີຍນອນຈັກເທື່ອ ເພາະເຮົາຊິບໍ່ຖ້າເດ້ ບໍ່ລົບຫຼູ່ເດ້ທຸກຄົນ ບໍ່ໄດ້ລົບຫຼູ່ເດ້ ເພາະເຮົາໄປແຕ່ລະບ່ອນນີ້ ເຮົາບໍ່ໄດ້ຖ້າວ່າ ໃຜຢາກຫຼອກມາຫຼອກບໍ່ ບໍ່ ມີແຕ່ເຮົາເຄາະໄປນີ້ ຈະບໍ່ເຫັນຫຍັງ ທຸກຄົນ ປອດໄພ ປົກປັກຮັກສາຊ້ຳ ຝັນກໍບໍ່ໄດ້ຝັນ ຖ້າເຮົາຕ້ອງນະໂມແຮງແລ້ວ ຕ້ອງນະໂມແລ້ວກໍຄອບນຳ ຈົບ ບໍ່ມີຫຍັງມາກວນ ນອນກໍນອນສະບາຍ ມີແຕ່ແບບຫາກິນຫາຢາກກໍຢາກໝານເດ້ ມັນມາໃຫ້ເຮົາຊ້ຳ. ຊິພາທຸກຄົນມາເບິ່ງນີ້ນະ ໄມ້ທີ່ວ່າເພິ່ນຫວງແຫນແທ້ໆ ນີ້ເດ້ ເປັນຕົ້ນຕົວນີ້ທຸກຄົນ ຕົ້ນໃຫຍ່ເດ້ ນີ້ ຕົ້ນແຕ້ເດ້ ເຂົາປາດ ຫຼັງຈາກຕອນກາງຄືນມັນກໍກຶ່ງໄມ້ກຶ່ງຕອກໃສ່ ວ່າເຂົາເຫັນໃນແສງໂຄມ ເຂົາຄິດວ່າຄົນມາກຶ່ງທຸກຄົນ ຄືກັນກັບໄຟໂຄມເຮົານີ້ແຫຼະ. ເຮັດໄມ້ກຶ່ງກາງ ກຶ່ງກາງ ເປັນສຽງດັງນະ ຜູ້ດຽວ ຖ້າຊິທົນກຶ່ງບໍ່ຜູ້ດຽວນີ້ນະ ຕ້ອງໄມ້ທ່ອນໃຫຍ່ເດ້. ໂອ້ຍ ວ່າແລ້ວຄິງ ນີ້ ຂົນຄິງລຸກ ນີ້ ຕົ້ນແຕ້ຕົວນີ້ແຫຼະ ອັນນີ້ເປັນເລື່ອງຈິງ ຄົນຜູ້ເຖົ້າເຂົາເບິ່ງເຂົານອນນະ ທຸກຄົນ ເຂົາເຫັນ. ໄປ ກັບໄປແຄມພຸ້ນແຫຼະບັດນີ້ ພານລອຍມາແລ້ວບໍ່ເດ້ ພານລອຍ. ໂອ້ ບັນຍາກາດຕອນເຊົ້າທຸກຄົນເອີຍ ເອົາ ໃຫ້ເບິ່ງທຳມະຊາດໄປນຳ. ໂອ້ ປ້ອມສະໂກງາມ. ໂອ້ ຂີ່ມາຈອກ ຖ້ຳ ສ່ວນຖ້ຳພະລັງ ຖ້ຳພະລັງ ຖ້ຳພຶດຕິການ ຖ້ຳ ໂອ້ ມີຫຼາຍຖ້ຳທຸກຄົນເດີ. ເທື່ອເຮົາໄປທັນໄດ້ຮອດນະ ຖ້ຳໂລງ ສ່ວນຫຼາຍເຮົາຈະເຫັນຖ້ຳໂລງແຫຼະທຸກຄົນເດີ ເພາະວ່າທັນໄດ້ໄປຮອດຈັກເທື່ອ ເພາະມັນໄກຢູ່ມະນຸດພຸ້ນແຫຼະ ຂ້າມໄປຝັ່ງຮ່ອງມະນຸດໄປຝັ່ງນັ້ນນະ ແຖວບວມແຖວຫຍັງພຸ້ນແຫຼະ. ເພາະແລ້ວທັນໄດ້ໄປບວມຈັກເທື່ອ ມັນໄກ ວ່າສັດຄືຊິຫຼາຍທາງພຸ້ນເດີ ຖ້າເຮົາໄດ້ໄປນະ. ຖ້າເຮົາໄດ້ໄປພຸ້ນຄືຊິຫຼາຍສັດ ເພາະວ່າມັນໂຮມຢູ່ພຸ້ນນະ. ເຂດນີ້ນະ ຄົນມາປະຈຳເລີຍ ໄທບ້ານໄທເມືອງເຂົາມາ ບໍ່ຜູ້ໜຶ່ງກໍຜູ້ໜຶ່ງເຂົາມາຮອດ. ອັນນີ້ກໍໄກເຕີບແລ້ວໄດ໋ ຖ້າໄປພຸ້ນລະດັບໃຊ້ເວລາປະມານ 2-3 ມື້ ຫຼື 4 ມື້ ເຮົາຢູ່ພຸ້ນເດ້ທຸກຄົນ. ຖ້າເຮົາໄປຊ່ຳ 2 ຄືນ ຊ່ຳ 2 ມື້ນີ້ ໂອ້ຍ ບໍ່ກຸ້ມຄ່າ ໄປຮອດແລ້ວກໍມາບໍ່ໄດ້. ເພາະວ່າຖ້ຳໂຕນີ້ຫັ້ນມີຄົນໄທບ້ານມາຢູ່ ຄົນລຸ້ນໃໝ່ແຫຼະ ຜົວເມຍ ກໍມາຫາແນວກິນແນວຢາກແຫຼະທຸກຄົນເອີຍ ມາຫາແນວກິນແນວຢາກ. ຫຼັງຈາກນັ້ນກໍໃສ່ເບັດໃສ່ຫຍັງ ແລ້ວກໍເປີດເພງ ເປີດເພງ MP3 ນະ ຕູ້ MP3 ໃຫຍ່ໆຫັ້ນນະ ເປີດຝາກພັງເລີຍ. ບາດນີ້ມີມື້ໜຶ່ງເພິ່ນໄປໃສ່ເບັດທຸກຄົນ ໃສ່ເບັດຢູ່ວັງອັນນັ້ນນະ ວັງພີເວຍນັ້ນແຫຼະ ວັງນີ້ ວັງພູໂລຍນີ້ແຫຼະ ເອີ້ນວ່າວັງຮູບແພ້ວຫັ້ນແຫຼະ. ເພິ່ນໃສ່ ມັນຖືອັນນັ້ນ ຖືປາກົດສອງຫົວ ເຮົາບໍ່ເຄີຍເຫັນຈັກເທື່ອປາກົດສອງຫົວນະ. ຫຼັງຈາກນັ້ນລາວກໍປ່ວຍເລີຍ ປ່ວຍ ເກືອບລາວຕາຍ ລາວໂຊ ເພາະວ່າລາວເຮັດໃສ່ເພິ່ນນະ ເພິ່ນບໍ່ນັບຖື ບໍ່ຫຍັງ ບໍ່ເຄົາລົບບູຊາ. ອັນນີ້ເປັນສິ່ງສຳຄັນທຸກຄົນ ເຮົາບໍ່ຄວນລົບຫຼູ່ ທີ່ຂ້າພະເຈົ້າບໍ່ລົບຫຼູ່ທຸກຄົນ ເພາະວ່າສອງຢ່າງມັນຄຽງຄູ່ກັນ ຄືໄສຍະສາດກັບວິທະຍາສາດຄູ່ກັນຢູ່ແລ້ວ ອັນນະ ເຮົາບໍ່ຄວນລົບຫຼູ່. ເດັກນ້ອຍຄືກັນກັບເດັກນ້ອຍເກີດໃໝ່ ເຮົາຍັງຜູກແຂນເອົານີ້ນະ ມັນໄຫ້ຊື່ໆນີ້ ຜູກແຂນ ບາງທີມັນກໍເຊົາ. ບາງທີເດັກນ້ອຍເກີດໃໝ່ນີ້ ມັນມີແນວເຈັບແນວເປັນ ໄປຫາໝໍ ມັນກໍເຊົາ. ສອງຢ່າງນີ້ມັນຄູ່ກັນ ເຮົາກໍລົບຫຼູ່ບໍ່ໄດ້. ຊິລອງໄປຕໍ່ໄກ່ເບິ່ງ ມັນຊິເຂົ້າຫຼືບໍ່ເດ້. ໂອ້ ເຫັນບໍ່? ເດ້ ໝານຫຍັງ? ໝານຫຍັງ? ໄດ້ຫຍັງແດ່ເລີຍ? ໜູ ໜູ. ໂອ້ ໝານ ເຈັດ ອັນນັ້ນ 21 ດ່າງ ເຈັດຫຼັງ. ເອີ ປະມານປານໃດມັນ? ໂອ້ ສົມຄວນເດ້ຫັ້ນ. ໂອ້ຍ ສົມຄວນຫຍັງ? ສາມໂຕຫະ? ສາມໂຕນີ້. ເອົາ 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 ບໍ່ໄດ້ ບໍ່ໄດ້ ຖືໄດ້ແລ້ວ ຈຳໄດ້ໂອເຄແລ້ວ ເດືອນແຈ້ງ. ໂອເຄບໍ່ໄດ້ແລ້ວ ກັບມັນຫຼາຍ 20 ປາຍຫຼັງ ບໍ່ໄດ້. ເນຍ ຖ້ຳມັນນັ້ນຕິ ລັ່ນເບິດ ລັ່ນສາມ ເນຍ ຖ້ຳ ລັ່ນ ເອີ ລັ່ນຫ້າ ບໍ່ຖືກ ແຕ່ວ່າມາໝິ່ນບໍ່ຈັກ ບໍ່ຖືກ. ເຫັນແຕ່ຄົນໄປກັບກໍບໍ່ຢູ່ ບໍ່ຢູ່ບໍ່? ຫຼືວ່າຂີ້ກຽມບໍ່? ຄັນຂີ້ກຽມມັນຖືກນະ ມັນລັ່ນເນາະ. ເອີຍ ຖືກສ່ຳໜຶ່ງ ອັນນີ້ລັ່ນເບິດຫ້າຫຼັງ. ຜ່ານລອຍຍັງໄປຢາມຢູ່. ໂອ້ຍ ຂ້ອຍຊິໄປໄກຫຍັງ ຂ້ອຍນີ້ ນີ້ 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 ມາໃກ້ໆ ນີ້. ໂອ້ ປົກອັນນັ້ນເຈົ້າທີ່ ບໍ່ເຂົ້າ ແຫ້ງເຕີບ ບໍ່ເຂົ້າບໍ່ລະ ໄມ່ໃຊ່ ຜ່ານອີກ ຜ່ານບໍ່? ໂອ້ ຜູ້ດຽວເລີແທ້ລະ ມາເປັນຜູ້ຍິງ ບໍ່ໄດ້ຄອບບໍ່? ບໍ່ໄດ້ຄອບເລີຍ ມັນເປັນຄືປົງເດ້ ມາເປັນຜູ້ຍິງຢູ່ລຸ່ມ ມອງຫັ້ນແລ້ວມາຢືນ ເອີ ໄປເລັງກະບັງໃສ່ເລີຍ. ຕີກັນກັບຂ້ອຍ ຕີກັນອີກ ລາວວ່າ ເຈົ້າຊິເລັງຊິຂ້ອຍເຮັດຫຍັງ? ອ້າວ ເອີ ລືມບອກຜູ້ເຈົ້າ. ເພິ່ນວ່າ ເຈົ້າຊິເລັງໃສ່ຂ້ອຍເຮັດຫຍັງ ໃນຄວາມຝັນຫັ້ນນະ. ເອີ ເວົ້າລະຄົນຫົວລຸກ. ບັດນີ້ຄືເຮັດຄືບໍ່ເຄີຍເຂົ້າປ່າ. ໂອ້ ຕາຍແລ້ວ. ຄອບຕິ ຄອບກ່ອນ ຂໍກິນຂໍຢາກ ມາແລ້ວແຫຼະ ຜູ້ເຈີອີແດງບໍ່ຈັກ ບໍ່ເຈົ້າບໍ່ໄດ້ຄອບ. ແລ້ວກໍຝັນອີກເທື່ອໜຶ່ງລະ ຝັນວ່າປ້າຕາຍ ຈູງງົວຈູງຄວາຍໄປນະ ກໍບໍ່ງອມຫັ້ນໂລດ. ເອີ ມັນມີງົວຄວາຍເຂົາຫັ້ນ ເຂົາລ້ຽງ ຈູງຄວາຍໄປ. ແລ້ວກໍມີໜອງນ້ຳໃກ້ໆຫັ້ນນະ ຄວາຍແມບເຕັມນະ. ໂອ້ ລາວ ທາງຍາວ ໜຶ່ງ ສອງ ສາມ ໂອ້ຍ ຖືກ ກັບເຊົ້າປາຍຫຼັງໃຫ້ຖືກສາມໂຕ ມີແຕ່ຕຸງຫວາຍເດ້ ບໍ່ຢູ່ ຢ້ານໜູໃຫຍ່ບໍ່ຢູ່ ເຫັນບໍ່? ສ່ຽວເຫັນແລ້ວບໍ່? ວ່າສ່ຽວເຫັນແລ້ວບໍ່? ເພິ່ນເລີຍໄປຈັບເບິ່ງ. ນີ້ກໍຍິງນີ້ ແມ່ນຊິຍິງໄກ່ເນາະ ຢູ່ບ່ອນນີ້ ຢູ່ແຖວນີ້ບໍ່? ເອີ ເອື້ອງຄືນີ້ ມາ ເຫັນບໍ່? ໄປຊື້ອັນນັ້ນອອກໃສ່ ມັນຖ່ວງເລີຍ ດຽວ ເພາະວ່າພວກນັ້ນມານເລີຍນີ້ ເຂົາເອົາເຈົ້າ ກໍໄດ້ແຕ່ຄືນນີ້ພຸ້ນ ຕອນເຈົ້າໄປໄດ້ໜຶ່ງ. ເອີ ໄດ້ແຕ່ຄືນ ກໍ ເຈົ້າຂຶ້ນໄປ ຫຼືວ່າຢູ່ນີ້ເຍືອງ ລູກຊາຍມັນກໍບໍ່ຮ້ອງຕິ ກາງຄືນເນາະ ມັນແຈ້ງຕອນນີ້ ມັນຮ້ອງຖ່ວງຂ້ອຍ ໂປ້ງໃສ່ຮຽບຮ້ອຍ. ໂອ້ ເລີຍເນາະ. ຫາງຍາວ ຫາງຍາວ. ມື້ນັ້ນເດ້ ຫາງສັ້ນ ນັ້ນເດ້ ແມ່ນແລ້ວເຖິງ ນີ້ເດ້ ເຫັນບໍ່? ຫຼຸດ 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 ຫຼຸດ. ເອີ ເອົາແລ້ວ ຕ້ອງເອົາລະ ເຢັນອົມ ເຢັນອົມ. ມັນຫາກຈະໄດ້ຄືນນີ້ກໍລືມກະທົງເຄື່ອງ ອຸປະກອນ ປາອັນນັ້ນ ປາກະທົງມື ຄັນປາມັນແລ້ວແລ້ວໄດ໋ ຄັນຢາກປາມັນລືມເລັກໆ ນີ້ ສັ່ນເບິ່ງ ໂອ້ ໄປໃຊ້ມືລຸງຈັກ ບໍ່ສົ່ງຊິຫຼ້ອຍແລ້ວເບິ່ງ ຫາງໄປສວຍເລີຍ ຍາວຢຽດ. ມານອີກ ອັນນີ້ເຫັນອົມ ຄືນທີສອງນີ້ພີ່ນ້ອງນີ້ ມານອີກ ໂຕທີສອງ ມາຄືແລກກັບໂຕນີ້ ໂຕທີສອງ ມານເລີຍ ກໍໄດ້ ນີ້ທຸກຄົນເອີຍ ລັກສະນະແບບນີ້ເລີຍ. ບໍ່ມັນ ບໍ່ມັນ ຈະໄດ້ຖືກຈັກໂຕ? ໂອ້ຍ ໄດ້ບໍ່ສອງໂຕ? ບໍ່ຖືກ ຍາດເອົາໃນປາກແລ້ວໄດ້ສີ່ໂຕ. ໜູແດງ ຄິດວ່າຊິຖິ້ມກະຢ້ານໝໍສ່ຽວສັກຢາ ເພື່ອຖືມາ ໄດ້ສີ່ໂຕເນາະ ເກັບໃນປາກແລ້ວເນາະ. ວ່າຊິຖິ້ມແລ້ວມັນ ຫ້ວຍ ອີຫຍັງອັນນັ້ນ. ໂອ້ ໄດ້ຈັກໂຕສ່ຽວໂຕ? ນີ້ເດ້ ສາມໂຕ ນີ້ ບໍ່ຖືກ. ເອີ ເວົ້າຄືກູບໍ່ໄດ້ມາ ໃສ ເວົ້າດີໆ ຖືກຫຼາຍບໍ່ຈັກ. ພຸ້ນນະ ກໍວ່າຊິແກງຖິ້ມ ຢ້ານໝໍສ່ຽວສັກຢາກນີ້. ຢາກຫັ້ນແຫຼະ. ອັນນີ້ໜູແດງນີ້ນະ ນີ້ເດ້ ບໍ່ເປັນຕາເອົາເດີ. ໂອ້ຍ ເອີ ເນາະ ວ່າຊິຖິ້ມເລີຍນະ. ຈັກເປັນຈັ່ງໃດ ຖືກແຕ່ໜູແດງ ໃສ່ຢູ່ນອກແລ້ວນີ້. ໂອ້ຍ ໂຄດຂີ້ຫຍັງ ຂີ້ໜູຫວາຍນີ້. ບໍ່ໄດ້ຍິນແຕ່ຊື່ກໍ ຍັງດີນະ ແຕ່ມັນຖືກ ກໍຄ່ອຍເຂົ້າ. ຫວ່ານນີ້ນີ້ທຸກຄົນ ແດງໃຫຍ່ ຜ່ານລອຍເຮັດແດງຈຶ່ງຄືງເລີຍ. ກິນແລງຫວ່ານນີ້ ແກງກະຮອກ. ເອົາ ກຳລັງເຜົາ. ໜັງກອບຄັກໆເລີຍ. ບໍ່ໄດ້ເວົ້າ ວ່າມານີ້ກັນນະ. ມາແລ້ວ. ກໍເລື່ອງມັນຜິດຍາມລົງຫ້ວຍເນາະ. ແຖວເຮືອນນ້ອງຕຳມະເຂືອ. ເອົາ ແຕ່ວ່າການເລົ່າປະຫວັດຄວາມເປັນມາຂອງຖ້ຳເທິງກະຊິເບິດພຽງສ່ຳນີ້ທຸກຄົນເດີ. ແຕ່ວ່າເຮົາກະເລົ່າກະບໍ່ລະອຽດນະ ກໍຄືຜູ້ເຖົ້າຜູ້ແກ່ເພິ່ນຮູ້ລະອຽດ. ຂໍໂທດຂໍອະໄພ ຖ້າວ່າຍັງບໍ່ລະອຽດປານໃດທຸກຄົນ. ສຳລັບຄລິບນີ້ກະຊິພໍສ່ຳນີ້ກ່ອນ ຄລິບໜ້າຈັ່ງວ່າກັນໃໝ່ນະທຸກຄົນ. ອຳລາ ມີແຕ່ວ່າອຳລາສ່ຳນີ້ທຸກຄົນ. ຂອບໃຈນະ ສຳລັບຜູ້ທີ່ວ່າເຂົ້າມາຮັບຊົມ ແລະ ເຂົ້າມາຕິດຕາມຄລິບຂອງພວກເຮົາທຸກຄົນ. ຄລິບໜ້າວ່າກັນໃໝ່. ເອົາ ຈົບສ່ຳນີ້ທຸກຄົນ. ຈະເລີຍ. ອ້າວ ອັນນີ້ແມ່ນຖ້ຳເທິງ ຖ້ຳເທິງທຸກຄົນເອີຍ. ຄົນລຸ້ນເກົ່າມາຢູ່ ມັນເປັນຄົນລຸ້ນເກົ່າມາຢູ່ ອາດຊິແມ່ນຊົ່ວອາຍຸສອງສາມຊົ່ວ ຫຼືວ່າຫ້າຫົກຊົ່ວອາຍຸຄົນ ເກົ່າອີ່ຫຼີຫຼໍເດ້ທຸກຄົນເອີຍ ປູ່ຍ່າຕາຍາຍພຸ້ນແຫຼະ. ນີ້ແຫຼະມັນນອນ ນີ້ເດ້ ມູນຫີນນີ້ສອງກ້ອນນັ້ນແຫຼະ ບໍ່ໄດ້ມີໄດ໋ ໂຕນັ້ນ ຄົນລຸ້ນໃໝ່ເຂົາມາເຮັດ ມາຢູ່ເປັນແຄມເລີຍນີ້ ເຂົາລ້ຽງງົວ ເພາະວ່າງົວຄວາຍເຂົາຢູ່ນີ້ ເຂົາກໍເລີຍຢູ່ນີ້ເລີຍ ຢູ່ຈຸດນີ້ນະ ເປັນບ່ອນໃຜບ່ອນມັນເດ້.